ປາດໂຕ ປາດ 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 ໂຢ ຄັກໄວ້ເສື້ອຕົວນີ້ ຄັກ ຄັກ ບໍ່ຖືກ ໃສ ກະຖືກລະ ໂຕໜັງສືທາງໜ້າເດ້ນີ້ ທາງຫຼັງ ໂຕໜັງສືທາງໜ້າ ທາງຫຼັງ ນີ້ຕ້ອງເບິ່ງທາງນີ້ ເບິ່ງຄໍມັນເບິ່ງ ນີ້ ຖືກແລ້ວນີ້ ຄັນທາງຫຼັງມັນຂຶ້ນສູງນັ້ນ ທາງໜ້າມັນຕ້ອງຕົກລົງລຸ່ມ ຖືກແລ້ວ ເພາະວ່າເສື້ອ ເຈົ້າວ່າເສື້ອມັນໃຫຍ່ເຈົ້າ ແຕ່ວ່າມາໃສ່ເບິ່ງແລ້ວພັດນ້ອຍ ຄວາມມັນຮັດ ແລ່ນນີ້ ແລ່ນນີ້ກຸ້ນໆເລີຍ ອ້າຍໄດ້ເສື້ອສີຟ້າ ມັນຂາດນີ້ ໂອ້ ຂາດຕົວນັ້ນກໍດຶງອອກບໍ່ໄດ້ ໂອ້ ເອົາມີດໃຫ້ແດ່ ນີ້ ໄດ້ແລ້ວ ພໍດີບໍ່ບາດນີ້? ເບິ່ງ ຢືນນິ່ງໆ ຊິຖ່າຍຮູບ ໜຶ່ງ ສອງ ເບິ່ງຕົວສຸດທ້າຍນະ ໂຄ້ງໆ ເຫັນບໍ່? ນະ ຄື ນັ້ນ ຄືກັນ ເພາະວ່າເພິ່ນຊື້ໃຫ້ຫຼານໆ ເສື້ອທີມ ອັນນັ້ນເກັບໄວ້ເວີຍລະ ເກັບໄວ້ ບໍ່ເອົາ ຂອບມົກຂອບໃຈ ຂອບໃຈ ຄຸນແມ່ ຄຸນແມ່ ຄຸນແມ່ພັດ ຄຸນແມ່ພັດ ແລະ ຄຸນແມ່ໄທ ຄຸນແມ່ໄທ ເວົ້າພ້ອມກັນຕິຫຳ ເວົ້າໄວ້ ຄຸນແມ່ໄທ ຄຸນແມ່ໄທ ເວົ້າພ້ອມກັນ ທີ່ມອບເສື້ອຜ້າໃຫ້ ທີ່ມອບເສື້ອຜ້າໃຫ້ ຫຼານ ຫຼານ ຫຼານຂໍຂອບມົກຂອບໃຈ ຫຼານຂໍຂອບມົກຂອບໃຈ ໃຫ້ຄຸນແມ່ ໃຫ້ຄຸນແມ່ ແລະ ຄຸນຍາຍ ແລະ ຄຸນຍາຍ ທັງເບິດ ທັງເບິດ ທີ່ມອບເສື້ອຜ້າໃຫ້ ທີ່ມອບເສື້ອຜ້າໃຫ້ ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ສຸຂະພາບແຂງແຮງ ຢ່າເຈັບຢ່າໄຂ້ ຢ່າເຈັບຢ່າໄຂ້ ໃຫ້ມັ່ງໃຫ້ມີ ໃຫ້ມັ່ງໃຫ້ມີ ໃຫ້ລ່ຳໃຫ້ລວຍ. ສະບາຍດີພໍ່ແມ່ພີ່ນ້ອງລຸງປ້າ ແລະ ສະຫວັດດີຄັບ ຄຸນແມ່ຄຸນພໍ່ທີ່ຢູ່ປະເທດໄທ. ສະບາຍດີເດີພໍ່ໆແມ່ໆທີ່ຢູ່ຕ່າງປະເທດ. ມື້ນີ້ບ່າວນົງມາເຮືອນເອື້ອຍນວນ ພໍ່ແມ່ພີ່ນ້ອງເນາະ, ຖືວ່າເປັນມື້ດີຂອງນ້ອງໆເພິ່ນ ພໍ່ແມ່ພີ່ນ້ອງ. ຫຼັງຈາກທີ່ບ່າວນົງກະບໍ່ໄດ້ມາຫຼາຍມື້ ພໍ່ແມ່ພີ່ນ້ອງ, ມື້ນີ້ມາເຊີໄພນ້ອງໆເພິ່ນ ພໍ່ແມ່ພີ່ນ້ອງ, ມີເຄື່ອງມາຈາກປະເທດໄທ ພໍ່ແມ່ພີ່ນ້ອງ. ອັນນີ້ກໍຂອບມົກຂອບໃຈ ຂອບພະຄຸນພໍ່ແມ່ລຸງປ້າ ແມ່ໆຍາຍໆ ທີ່ຢູ່ປະເທດໄທ ທີ່ເຊື່ອໝັ້ນໃນບ່າວນົງ. ຂອບພະຄຸນຫຼາຍໆເດີ ພໍ່ແມ່ພີ່ນ້ອງ. ໄປເບິ່ງນຳກັນເລີຍ. ກ່ອນອື່ນກະຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວນົງກ່ອນເດີ ພໍ່ແມ່ພີ່ນ້ອງ. ເອົາ ອັນນີ້ກະຖືວ່າບ່າວນົງກະມາແຕ່ເຊົ້າ ແຕ່ກະຍັງສວຍຢູ່ ພໍ່ແມ່ພີ່ນ້ອງ. ເພາະວ່າຊ່ວງເຊົ້າຄາວຽກແດ່ ບ່າວນົງກະເລີຍແພັກເຄື່ອງ ເພິ່ນແພັກມາແຕ່ປະເທດໄທເລີຍເດ້ ພໍ່ແມ່ພີ່ນ້ອງ. ໂອ້ຍ ແພັກມາແຕ່ປະເທດໄທ. ນ້ອງເພິ່ນຢູ່ ໃຜຊິມາເອົາຫຳ? ໜັກເດ້. ນີ້ໆໆ ບ່າວຄຳຊິມາຍົກເອົາ. ຂ້ອຍຍົກບໍ່ໄດ້ເດ້ ໃຫ້ອ້າຍໄດ້ຍົກໃຫ້. ໃຫ້ນ້ອງແບກເດ້. ໂຢ ໜັກບໍ່? ປາດໂທ້ ໄປຊິເອົາມີດໄປໃຫ້ປາດເດີ. ຈັ່ງໃດມັນບໍ່ຂາດ. ໄປ ເຂົ້າໄປນຳອ້າຍ. ບັກອ້າຍຈົນໄດ້ຖິ້ມປຸໂລດ. ປາດ ໂຕນີ້ແຫຼະ ພໍ່ແມ່ພີ່ນ້ອງ. ເພິ່ນບໍ່ມີຕຽງນະ ຫຼານນ້ອຍ ເອື້ອຍເພິ່ນກໍບໍ່ມີຕຽງ ກໍເລີຍໃຫ້ຫຼານປູອັນນີ້. ຄັນຊິຢູ່ທາງໃນກໍ ເພາະວ່າຢູ່ເປັນເກືອບ 30 ນາທີ ມັນເອົ້າອີ່ຫຼີ ພໍ່ແມ່ພີ່ນ້ອງ. ມັນຄືກັບຢູ່ໃນເຕົາອົບນະ ພໍ່ແມ່ພີ່ນ້ອງ, ມັນກໍເລີຍເອົ້າ ກໍເລີຍໃຫ້ນ້ອງປູອັນນີ້ຊະ. ນ້ອງວ່າ ເອົາຜ້າອັນນີ້ກໍໄດ້ ຜ້າຂົນໜູເຊັດໂຕ ພໍໄດ້ປູອັນນີ້ເຄື່ອງເພິ່ນ. ຢາກແກະແລ້ວບໍ່? ຢາກແກະແລ້ວ. ມາ ມາ ຂ້ອຍອະນຸຍາດ ຂໍອະນຸຍາດເດີ. ປາດໂທ້ ໃຜຊິແກະຫຳ? ບັກຫຼ້າ ຍາມມາພີ້ ໃຫ້ອ້າຍນັ່ງລົງ ນັ່ງທາງລຸ່ມນຳ. ເອົາ ດຶງເຂົ້າໄປ ຫຍັບໃກ້ໆໂຕເຈົ້າຂອງ. ໜັກບໍ່? ປາດ ເຈົ້າຄືຊິໜັກແທ້ເລີຍນະ. ເອົາ ອັນນີ້ຄ່ອຍໆ ໃຫ້ອ້າຍເຮັດ ເຈົ້າມັນນ້ອຍ ດຽວຢ້ານມັນກັດໃສ່ມືຫຳ. ພໍແລ້ວສ່ຳນັ້ນ ຄ່ອຍໆເດີ ຢ່າໃຫ້ມັນຊອດ. ຄ່ອຍໆເດີ ຢ່າໃຫ້ມັນຊອດ. ໂອ້ ຄວາມແຂງ ຄວາມແຂງ ເພິ່ນແພັກມາແບບກັນແດດ ກັນຝົນ ກັນພາຍຸພຸ້ນແລ້ວ. ຄັນຕົກລົງນ້ຳກໍໃຫ້ມັນໄຫຼ ບໍ່ໃຫ້ມັນຊຶມເຂົ້າ. ຄັນຖືກໄຟໄໝ້ກໍໃຫ້ມັນໄໝ້ແຕ່ທາງນອກ ເສື້ອຜ້າໃຫ້ຄືເກົ່າເນາະ. ໂອ້ ເອົາແກະ ຄ່ອຍໆແກະຫຳ ນີ້ຄ່ອຍໆ ເບິ່ງ ໃຫ້ອ້າຍລະ ຢ້ານ ຢ້ານເຈົ້າມັນພະລາດໃສ່ມື. ເຂົ້າແທ້ໆໄດ໋ຄັດເຕີ. ຍັງຂ້າງນີ້ ຍັງຂ້າງນີ້. ປາດມື ປາດມືກໍເລືອດອອກເດ້. ບໍ່ໄດ້ໄປໂຮງຮຽນບໍ່ຫຳມື້ນີ້? ໄປ ໄປບໍ່? ອ້າຍບໍ່ໃຫ້ໄປ. ໃຫ້ຢູ່ເຮືອນນຳອ້າຍເນາະ. ປາດໂຕ ໄປໆໆ ມັນມີແຕ່ເຄື່ອງນ້ອງບໍ່ຈັກ. ເອົາແກະອອກອີກ. ຢ່າ ລະວັງເດີລະ. ເອົາ ໃຫ້ອ້າຍເຮັດຊະ ໃຫ້ອ້າຍເຮັດ. ໃຫ້ອ້າຍເຮັດ ຈັ່ງໃດມັນບາດ. ມີແຕ່ເຄື່ອງນ້ອຍ. ເຄື່ອງບັກຫຳກໍມີຄືກັນ ເຄື່ອງບັກຫຳກໍມີ. ອັນນີ້ອີຫຍັງ ອັນນີ້ຮູ້ບໍ່? ຮະ? ນີ້ເປັນນ້ອຍໆ ນີ້ຫຍັງອັນນີ້? ເຂົ້າກັນ. ສານ ສານຫຍັງ? ສານເຂົ້າກັນ ສານເຄມີ ສານເຄມີ ສານພະພູມບໍ່ແມ່ນບໍ່? ອ້າວ ບໍ່ແມ່ນ ແນວກັນຄວາມຊື້ນ. ສົມມຸດວ່າເສື້ອຜ້າເຮົາມັນປຽກ ມັນຊື້ນ ແລ້ວມັນເຮັດໃຫ້ເສື້ອຜ້າເຮົາແຫ້ງ. ເຫັນບໍ່ ໃນຂະໜົມເຮົາກິນແລ້ວມັນຊິມີຊອງນ້ອຍໆ ເຄີຍກິນບໍ່? ນີ້ ມັນຊິມີຊອງນ້ອຍໆ ບໍ່ແມ່ນຂະໜົມເດ້ນີ້ ຢ່າໄປກິນເດີ. ຕົວນີ້ຂອງນ້ອງ ເອົາໄວ້ກ່ອນ. ຂອງນ້ອງ ເອົາ ຕົວນີ້ ອັນນີ້ເກັບໄວ້ເດີ ຈູດຖິ້ມ ບໍ່ແມ່ນເກັບໄວ້ເນາະ. ມັນບໍ່ຂາດງ່າຍເດ້ຫຳເດ້. ມັນບໍ່ຢາກຂາດປານໃດ ຕ້ອງ ເອົາຕີນ ບໍ່ເອົາຕີນຢັນ. ປ້າ ເສື້ອຜ້າເບິ່ງບັກຫຳ ເພິ່ນແພັກມາແບບ ເພິ່ນໃສ່ຖົງໃຫ້ຄັກແນ່. ໂທ້ ຈັກດີບໍ່ດີ ເພິ່ນໃສ່ເສື້ອຜ້າໃຫ້ຄັກແນ່. ໃສ່ຖົງໃຫ້ຄັກແນ່. ໂອ້ ສຸດຍອດເລີຍ. ໝຸນອອກເລີຍ. ນັ້ນແຫຼະ ສອງອ້າຍນ້ອງກໍຊ່ອຍກັນ. ມື້ນີ້ຢູ່ກັນສອງຄົນ. ຢາງມັນບໍ່ຖິ້ມທົ່ວທີບເດີ. ມ້ວນ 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 ຈູດ ມ້ວນ ມ້ວນ ແລ້ວກໍຈູດ. ເອົາເລີຍ. ຄືແຖວບ້ານນີ້ມັນກໍຊິມີເລື່ອງໜຶ່ງທີ່ຢູທູບເບີອຸກໃຈ ກໍຄືສ່ວນຫຼາຍເຂົາມັກເປີດເພງ ພໍ່ແມ່ພີ່ນ້ອງ ເປີດເພງແລະເປີດແຮງໆ ຈົນບ້ານອື່ນເດ້ ຈົນບໍ່ຢາກຟັງນຳ. ມ້ວນ ຫຳມ້ວນ ມ້ວນ ກໍ ກໍໄວ້ຫັ້ນ ບໍ່ແມ່ນກໍດອກ ຮຸບໆໃສ່ກັນແລ້ວມັນຊິຕິດກັນເລີຍ. ເອົາໄວ້ຈູດເດ້ ຢ່າເອົາໄວ້ໃນຂຸມ ເອົາໄວ້ຈູດຖິ້ມ. ນີ້ ປາດໂທ້ ແກະອີກ ແກະອີກ ຈັກຊັ້ນເນາະ. ຊ່າງແມ່ເພິ່ນກໍແພັກຈົບເຈືອອີ່ຫຼີ ພໍ່ແມ່ພີ່ນ້ອງ. ຄຸນແມ່ຈາກປະເທດໄທນີ້ເພິ່ນແພັກຄັກອີ່ຫຼີ ຢ້ານລູກໆຫຼານໆບໍ່ໄດ້ໃສ່ເສື້ອຜ້າງາມ ເພິ່ນແພັກແບບ ຢ່າພາສະອອກຫຼາຍເດີ ເດີຫຼ້າເດີ. ຢ່າຟ້າວສາກອອກຫຼາຍ ຢ້ານມັນເຕັມພື້ນ ຢ້ານມັນເປື້ອນຫັ້ນນະ. ເອົາ ໂຕນີ້ຂອງນ້ອງເອົາໄວ້ທາງເທິງ ຂອງນ້ອງ ແກະເບິ່ງໂຕນີ້ ໂຕນີ້ກໍຂອງນ້ອງເດ້ ໂຕນີ້ຄິດວ່າ ແກະໄດ້ເລີຍ ມັນມີສອງຫົວ ຊິເລືອກເອົາ ຊິໄປໃສ່ໂຕໃດໃຫ້ເບິ່ງ ພໍດີຈະບໍ່? ໄປໃສ່ຢູ່ໃນເລີຍ ໃສ່ຢູ່ນີ້ກໍໄດ້ ມັນຢືນໃສ່ຢູ່ນີ້ ບໍ່ພໍດີອີກ ບໍ່ພໍດີ. ເອົ້າ ບັດໂຕນີ້ພໍດີ ແຕ່ຄືວ່າເປັນຕະລິດ ຍັງວ່າພໍດີ. ນະ ພໍດີ ນັ້ນ ໃສ່ ໃສ່ ໃສ່ໃຫ້ເພິ່ນເຫັນ. ອັນນີ້ເກັບໄວ້ບໍ່ ຫຼືຊິຖິ້ມ? ເກັບໄວ້ ຄັກໄດ໋ຖົງນີ້ ເອົາ ເກັບໄວ້ ມັນມີແນວຊິບພ້ອມ. ໂອ້ ໃສ່ໃຫ້ເບິ່ງເລີຍ ໃຫ້ພີ່ນ້ອງ ໃສ່ເລີຍ ໃສ່ເລີຍ. ນີ້ແຫຼະ ພໍດີບໍ່ບັດນີ້? ພໍດີ ບໍ່ແມ່ນເຈົ້າຊິນ້ອຍໄປທາງໜ້າ ບ່າວຄຳຊິໃຫຍ່ໄປທາງໜ້າເດ້. ທາງໃດລະ ທາງໃດ? ທາງນີ້ ທາງຫຼັງເດ້. ທາງຫຼັງ ໂຢ ຄັກເລີຍບາດນີ້. ເອົາມາ ອ້າຍຂໍອະນຸຍາດນັ່ງເທິງໆກ່ອນ. ເກັບ ພໍດີ ພໍດີບໍ່? ພໍດີຫຼືໃຫຍ່? ບໍ່ຕ້ອງຖອດ ໃສ່ເລີຍ ໃສ່ເລີຍ ໃສ່ໃຫ້ແມ່ໆເພິ່ນເຫັນ. ໂອ້ຍໆໆ ປ່ຽນໃຈແລ້ວບັດນີ້ ປ່ຽນໃຈແລ້ວ ຈະເອົາໂຕໃດດີນໍ? ບໍ່ແມ່ນ ໃຫ້ອ້າຍນຳເດີ ເລືອກໃຫ້ອ້າຍນຳ ປັນກັນຜູ້ລະ ດຽວນີ້ບໍ່ແມ່ນມີຜູ້ລະຊຸດເດ້ນີ້ ເສື້ອກິລານີ້ມີຜູ້ລະຊຸດເດີ. ບໍ່ໄດ້ຕົວນີ້ ບໍ່ດຶງອອກແຮງລະ ບໍ່ດຶງອອກແຮງ. ເອົາ ນີ້ໆ ມັນມີຜູ້ລະຊຸດ ເສື້ອແບບນີ້ມີຜູ້ລະຊຸດ ຜູ້ໃດຊິເອົາໂຕໃດກ່ອນ? ໃສ່ ນີ້ແຫຼະນີ້ ກະເຈົ້າໄດ້ລະຊຸດໜຶ່ງ ບັກຫຳອີກຊຸດໜຶ່ງ ບັກອ້າຍອີກອັນນັ້ນຊຸດໜຶ່ງ. ຂາຕົວນີ້ ຕົວນີ້ໃຫ້ເທົ່າຫຍັງເກາະ ຈອຍ. ຕົວນີ້ ຕົວນັ້ນກະແມ່ນ ມັນ ຂ້ອຍເອົາຕົວນີ້ ຊົງຕົວນີ້ຂ້ອຍ ມັນນີ້ເປັນໂສບ ອັນນັ້ນບໍ່ແມ່ນຂອງອີ ອັນຂອງ ກ້ອຍ ກ້ອຍບໍ່? ບໍ່ ຂ້ອຍເອົາຕົວນີ້ ນີ້ ບັດຕົວໃນໂຕເດ້ຊັ້ນ ບໍ່ ນີ້ ອັນນີ້ຂອງຜູ້ຍິງນີ້ລະ ຫັ້ນ ເພິ່ນເອົາໃຫ້ໄດ້ ເອົາໃສ່ຕົວນີ້ໄວ້ ເອົາ ໃສ່ຕົວນີ້ ຂອງຂ້ອຍ ບໍ່ເຕັງ ບໍ່ເອົາຫົວເຂົ່າເຕັງນຳ ດຶງມາພີ້ ເບິ່ງ ບັກຫຳລອງອອກຈາກຖົງ ແລ້ວກະຢາຍເບິ່ງ ມັນຊິຫຼາຍສ່ຳໃດ. ປູດີໆ. ຢາຍໃສ່ອັນນີ້ ເຢີໆໆ ຢ້ານກະຕິວ ຢ້ານກະຕິວຮັດ ເພາະວ່າຕົວນີ້ເພິ່ນກະອັນນີ້ ເປັນສູດ ມັນເປັນຊຸດ. ເອົາ ອັນໃຜຊິອັນນີ້ບາດນີ້ ເລືອກເບິ່ງຕົວໃດໃຫຍ່ ແລ້ວກະຕົວໃດໃຫຍ່ກະ ຊົງໃຫຍ່ ຕົວໃດໃຫຍ່ກະໃຫ້ລຸງ ປັນໃຫ້ລຸງເດີ. ເຈົ້າ ນີ້ຕົວນີ້ໃຫຍ່ ຕົວນີ້ໃຫຍ່ບໍ່? ໃຫຍ່ ມີແຕ່ຕົວໃຫຍ່ ອັນເກາະນີ້ນະ ຫັ້ນໜ້ອຍ ແກ່ກໍໄດ້ ບໍ່ແກ່ກໍໄດ້ ເອົາໄວ້ໃນຖົງຊັ້ນ ເອົາໄວ້ໃນຖົງ ນີ້ກໍໄດ້ເຈົ້າ ເອົາໄວ້ໃນຖົງ ນີ້ບໍ່ໄດ້ ເຈົ້າຜູ້ຍິງ ໃຫ້ແມ່ ກໍເອົາໄວ້ໃນຖົງ ຊ່ອຍອ້າຍນີ້ຕິ ອັນ ພັດຍ່າງຂ້າມຮອດສົ່ງເພິ່ນ ເອີຍ ອັນນ່າຂອງນ້ອງ ນີ້ເສື້ອແມ່ ເສື້ອແມ່ເດ້ຫັ້ນນະ ນີ້ເສື້ອ ແມ່ ຢ່າແກະເດີຂອງແມ່ເດີ ນີ້ເສື້ອນ້ອງ ເສື້ອແມ່ກັບເສື້ອນ້ອງ ຈັ່ງໃດກໍເປັນຂອງຜູ້ຍິງ ຕົວນີ້ບໍ່ແກະ ໃຫ້ແມ່ ຕົວນີ້ເອົາໄວ້ໃຫ້ ອັນ ມັນບາດມືເດີຫຼ້າເດີ ບາດລະອ້າຍ ນີ້ໆ ດຶງຕົວນີ້ເຂົ້າ ຢ່າມັນເປັດ ນີ້ ໂອ້ ຕົວນັ້ນໃຫຍ່ເບິດເນາະ ໂອ້ ມາຄອຍເດີ ຕົວນີ້ກໍຄອຍ ຕົວໃດ ຕົວນີ້ ບໍ່ ຕົວນີ້ບໍ່ໄດ້ ບໍ່ໄດ້ແກະ ແກະຢູ່ເດ້ ຂອງນ້ອງ ຂອງນ້ອງ ຂອງອ້ອຍເນາະ ໂອ້ ເພິ່ນຈັດມາໃຫ້ພໍດີເລີຍເດ້ ຄັນເສື້ອນີ້ ຄັນເສື້ອສົມມຸດວ່າມັນໃຫຍ່ ຫຼື ຄັນມັນໃຫຍ່ກໍປ່ຽນ ຕົວເພິ່ນກໍໄດ້ ໃຊ່ ໂອ້ ຄັກເລີຍເສື້ອນະ. ກໍແກະເບິ່ງ. ລອງໃສ່ເບິ່ງດູຫຳ ໃສ່ໂລດ ໃສ່ໃຫ້ເພິ່ນເບິ່ງແດ່. ນີ້ອອກບໍ່ແມ່ນ ຂອງນ້ອງ ນີ້ ນ້ອຍໆນັ້ນຈະຊິໄປເຮັດຫຍັງ? ເອົາໄວ້ ບໍ່ໃສ່ໄດ້ຂອງນ້ອງ ເພິ່ນຝາກມາໃຫ້ນ້ອງເດ້. ຈະຊິເປັນຜູ້ຍິງຊະບໍ່? ບໍ່ ນັ້ນ ມັນບໍ່ແມ່ນ. ອາໂກຍ ຈັ່ງໃດ? ເທ່ ອັນນີ້ມັນເປັນເສື້ອຍາມເຈົ້າໄປບຸນເດ້ ໄປບຸນໃນບ້ານ. ງາມບໍ່ເສື້ອແບບນີ້? ງາມ ເອື້ອຍເພິ່ນວ່າງາມ. ອັນນີ້ແຮງງາມຂະໜາດ ເອື້ອຍເພິ່ນວ່າ. ໂຕໃດບໍ່ ໃຫຍ່ພຸ້ນເນາະ ຄືວ່າເນາະ. ປືດໂພດ ປືດຄັກປືດແນ່. ຮະ ຄືຖອດລະ? ຖອດ ປົງໄວ້ດີໆເດີ ຖອດມັນເລີ. ຄັກເລີຍໂຕນີ້ ແຕ່ວ່າມັນເປັນ ໂຕນີ້ກໍເປັນເສື້ອແບບອັນນັ້ນ ເສື້ອບໍ່ແມ່ນເສື້ອເຮັດວຽກນະ ເປັນເສື້ອແບບໃສ່ຍາມມີບຸນມີຫຍັງດອກ. ຄືກັບເສື້ອຄົນຕຸດຈີນ ພໍ່ແມ່ພີ່ນ້ອງນະ. ແສງມັນບໍ່ຢາກເຂົ້າເວີຍ. ຄັກບໍ່? ຄັນບໍ່ຄັກ ເອົາຊຸດໃໝ່ໃສ່ ລອງໃສ່ຊຸດນີ້ດູນີ້. ຊຸດຕົວເຈົ້າຖືນະ ປົດອອກໂລດຊັ້ນນະ. ປົດບໍ່ໄດ້. ປົດຖົງນະ. ເນາະ ປົດເສື້ອບໍ່ໄດ້. ເຈົ້າຄືລອງຫຼາຍໂຕແທ້? ເຈົ້າຊິເອົາໂຕໃດ? ບັດໃຫ້ອ້າຍເດ້ຫັ້ນ. ມັນນ້ອຍຫຳນີ້ ນີ້ເຫັນບໍ່ນີ້? ຫຳ ເບິ່ງມັນນ້ອຍ ເຫັນບໍ່? ມັນເສື້ອຜູ້ຍິງ ສົ້ງຜູ້ຍິງ ເຈົ້າໃສ່ບໍ່ໄດ້ ເພິ່ນໃຫ້ອ້ອຍເດ້. ໄດ້ບໍ່? ໃຊ່ລະ ຄັດເຕີ ອັນເດ້ ຄັດເຕີ ນີ້ ນັ້ນ ມັນນ້ອຍ. ໄດ້ເລີຍ. ເຈົ້າຊິໃຫຍ່ໄປທາງໜ້າເດ້ ບໍ່ແມ່ນເຈົ້າຊິນ້ອຍໄປ ເຈົ້າຊິນ້ອຍລົງ ເຈົ້າຊິໃຫຍ່ຂຶ້ນ. ນີ້ ບໍ່ກ້າໃສ່ເລີຍ. ປາດ ລອງໃສ່ຕົວນີ້ຫຳ. ອ້າຍວ່າເສື້ອຕົວນີ້ລະເທ່ ໜ້າ ເພິ່ນສອງຈິດສອງໃຈແລ້ວເພິ່ນນີ້. ຢ່າສະ ຢ່າສະຕິຫຳ. ໂອ້ຍ ຂາເມືອໝົດແລ້ວ. ຂ້ອຍຊິຈັກນຳເຈົ້າ. ປົດອອກ ລອງໃສ່ເສື້ອຕົວນີ້ໃຫ້ເພິ່ນເບິ່ງ. ເອົາ ຄືບໍ່ໃສ່ເສື້ອເພິ່ນ? ເສື້ອເພິ່ນຄືບໍ່ໃສ່? ໃສ່ໂລດ ເພິ່ນໃຫ້ຊື້ມາໃສ່ເດ້. ຕົວເກົ່ານະປົດອອກໂລດຫຳ ພຸ້ນໄປໃສ່ຢູ່ໃນຫ້ອງໄວ້ ປົດຕົວ ຕົວນີ້. ໄປແມ່. ເດ ເຈົ້າບໍ່ມັກ ມັນມີ ເຈົ້າເລືອກກ່ອນແລ້ວເດ້ ເຈົ້າເລືອກກ່ອນໝູ່ ເພິ່ນບໍ່ມັກ ຈັກຊິວ່າຈັ່ງໃດ. ເດ ເຈົ້າຊິເອົາ ເອົາເສື້ອກໍໄດ້ ເອົາສົ່ງໃຫ້ນ້ອງເດີ. ລອງໃສ່ເບິ່ງ ຄັນມັນນ້ອຍຊັ້ນ ເສື້ອຈັ່ງໃດ ມັນນ້ອຍມັນກໍໃຫ້ນ້ອງແຫຼະ. ມັກມັນຕົວນ້ອຍຫັ້ນ ຄືສົ່ງຕົວນັ້ນ. ມັກແບບຮັດໆຫຳບໍ່? ມັນກໍຂາດຕິລະ. ເອີຍ ມັນນະ ເຫັນບໍ່? ໂອ້ ພໍດີເນາະ ພໍດີບໍ່? ກໍພໍດີ ເພິ່ນເນາະ ອ້າຍບໍ່ຖ່າຍດອກ ຕອນປົດເສື້ອມັນຊິອັນນັ້ນ. ແລ້ວ ຄວາມວ່ານ້ອຍເນາະ ບໍ່ແມ່ນເສື້ອນ້ອຍເດ້ ຄົນໃຫຍ່. ໃສ່ໄວ້ ໃສ່ຕົວໃໝ່ໆໃຫ້ເພິ່ນເບິ່ງ ແມ່ພໍ່ເພິ່ນເຫັນ ໂອ້ ເພິ່ນດີໃຈ. ບັກຫຼ້າບໍ່ປົດເສື້ອອອກບໍ່? ປົດ. ໄປປົດຢູ່ ປົດຢູ່ກໍໄດ້. ດຽວນ້ອງໆເພິ່ນໄປປົດເສື້ອຜ້າໃຫ້ເພິ່ນນະ. ສົ້ງກໍບໍ່ໃສ່ບໍ່? ບໍ່ແມ່ນຫຍັງດອກ ເສື້ອນີ້ມັນໃສ່ສະບາຍ ມັນເຮັດໃຫ້ເຫື່ອ ດູດເຫື່ອອອກງ່າຍຫັ້ນນະ ມັນບໍ່ອຶດອັດ ເພາະວ່າມັນເປັນເສື້ອກິລາ. ປ້າດ ຕົວບັກຫຳໃສ່ຈົນແບບ ເບິ່ງ ຫັນຫຼັງມາ. ມັນໃສ່ບໍ່ຖືກບັດນີ້. ຖືກບໍ່? ຖືກແລ້ວ ຖືກແລ້ວ. ໂຢ ຄັກໄວ້ເສື້ອຕົວນີ້ ຄັກໆ. ນີ້ ເສື້ອບໍ່ຖືກ. ບໍ່ຖືກ. ໃສ ກະຖືກແລ້ວ ຕົວໜັງສືທາງໜ້າເດ້ນີ້. ທາງຫຼັງ. ຕົວໜັງສືທາງໜ້າ. ທາງຫຼັງ. ນີ້ຕ້ອງເບິ່ງທາງນີ້ ເບິ່ງຄໍມັນເບິ່ງ ນີ້ ຖືກແລ້ວນີ້. ຄັນທາງຫຼັງມັນຂຶ້ນສູງນັ້ນ ທາງໜ້າມັນຕ້ອງຕົກລົງລຸ່ມ ຖືກແລ້ວ. ເພາະວ່າເສື້ອ ເຈົ້າວ່າເສື້ອມັນໃຫຍ່ເຈົ້າ ແຕ່ວ່າມາໃສ່ເບິ່ງແລ້ວພັດນ້ອຍ ຄວາມມັນຮັດ. ແລ່ນນີ້ ແລ່ນນີ້ກຸ້ນໆເລີຍ. ອ້າຍໄດ້ເສື້ອສີຟ້າ. ມັນຂາດນີ້. ໂອ້. ຂາດຕົວນັ້ນກໍດຶງອອກບໍ່ໄດ້. ໂອ້. ເອົາມີດໃຫ້ແດ່ ນີ້ ໄດ້ແລ້ວ. ພໍດີບໍ່ບາດນີ້? ເບິ່ງໆ ຢືນນິ່ງໆ ຊິຖ່າຍຮູບ ໜຶ່ງ ສອງ ຍິ້ມ. ຍິ້ມດີໃຈ ແລະ ຍິ້ມຮ້ອງໄຫ້. ບັກອ້າຍໄດ້ເສື້ອຕົວນີ້ໃຫ້ພີ່ນ້ອງ ເພິ່ນມັກເສື້ອ. ເຫັນບໍ່ ຕົວໜັງສືຄືກັນບໍ່? ເບິ່ງດູ ຕົວໜັງສືທາງໜ້າຄືກັນບໍ່? ຄືກັນບໍ່ນະ ບັກຫຳ ຄືກັນບໍ່? ເບິ່ງນະ. ຄືກັນເດ້ເນາະ. ເອົ້າ ບໍ່ຄືຈັ່ງໃດ ເບິ່ງດີໆ. ຄື. ເອົາ ຜູ້ໃດຊິອ່ານ ຜູ້ໃດປຽບທຽບຄື ຜູ້ໃດປຽບທຽບເປັນ ຄືບໍ່? ເບິ່ງຕົວສຸດທ້າຍນະ ໂຄ້ງໆ ເຫັນບໍ່? ນະ. ຄື. ນັ້ນ ຄືກັນ ເພາະວ່າເພິ່ນຊື້ໃຫ້ຫຼານໆ ເສື້ອທີມ. ອັນນັ້ນເກັບໄວ້ເວີຍລະ ເກັບໄວ້ ບໍ່ເອົາ. ເຈົ້າຊິໃຫ້ໃຜບາດນີ້ຕົວນີ້? ເອົາໄວ້ໃນຖົງ. ເຈົ້າຊິໃຫ້ໃຜ? ໃຫ້ອ້າຍຕອຍ ເບົາ ເບົາ. ເກັບໄວ້ບັດໃຫຍ່ ອັນບໍ່ເຮັດອ້າຍ ເກັບໄວ້ບັດໃຫຍ່. ເອົາມາ. ບັດອ້ອຍຄືຊິຢູ່ໃນນີ້ແຫຼະ ພໍ່ແມ່ພີ່ນ້ອງ ຂອງອ້ອຍ. ຕົວນັ້ນເດ້ສະຫຳ ຂອງໃຜ? ໃຜ? ນັ້ນແຫຼະນະ ຂອງອ້ອຍບໍ່? ໃຫ້ອ້າຍແກະເບິ່ງດູຫັ້ນ ໃຫ້ອ້າຍແກະເບິ່ງ. ແກະ. ຈັ່ງໃດວ່າໃຫຍ່ເອົາອີກແລ້ວ ອ້ອຍຊິໄດ້ໃສ່ຕົວໃດບາດນີ້? ນີ້ ຂອງອ້ອຍເນາະ ພໍດີ. ແມ່ນແຫຼະ. ຂອງກ້ອຍ. ຂອງກ້ອຍບໍ່? ຂອງກ້ອຍ. ເອົາໃສ່ຖົງໄວ້. ຄືດົງ. ຢ່າພາໄປເດີ ມາຂອບມົກຂອບໃຈ ຂອບມົກຂອບໃຈຫຍັງເກາະ ແມ່ເພິ່ນເດີ. ຂອບມົກຂອບໃຈແມ່ ເພາະວ່າແມ່ເພິ່ນຊື້ມາໃຫ້ ປູ້ນ ມາຈາກປະເທດໄທພຸ້ນໃດ໋ ບໍ່ແມ່ນໃກ້ໆ. ອ້າຍຍັງບໍ່ເຄີຍໄປຮອດເພິ່ນຈັກເທື່ອ. ພໍ່ແມ່ພີ່ນ້ອງກະ ບັດນີ້ກະຊິໃຫ້ນ້ອງໆເພິ່ນອວຍໄຊອວຍພອນໃຫ້ພໍ່ໆແມ່ໆ ລຸງປ້າຍາຍໆ ທີ່ຢູ່ປະເທດໄທເດີ. ອັນນີ້ກໍຄືເຄື່ອງທີ່ຄຸນແມ່ຄຸນຍາຍຝາກມາໃຫ້ ຖືວ່າຫຼາຍອີ່ຫຼີພໍ່ແມ່ພີ່ນ້ອງ. ຫຼາຍບໍ່ຫຳ? ໂດຍ. ໂອ້ ຫຼາຍ ຫຼາຍບໍ່ລະ? ໂດຍ. ຕອບເພິ່ນແດ່ ມັກບໍ່? ຕ້ອງຖາມວ່າມັກບໍ່? ມັກ. ມັກບໍ່ສີເສື້ອຜ້າແບບນີ້? ມັກ. ມັກບໍ່? ມັກ. ຕ້ອງຖາມອ້າຍ ນ້ອງນີ້ມັກບໍ່ມັກບໍ່ຮູ້ ແຕ່ວ່າໃສ່ ເລືອກຈົນຕາລິງຕາລາຍ ເພື່ອຊິໄດ້ຖືກໃຈເສື້ອຕົວນີ້. ຖາມອ້າຍນີ້ມັກຢ່າງດຽວ ມັກບໍ່ລະ? ມັກ. ໂອ້ ຂອບມົກຂອບໃຈເພິ່ນເດີ. ເອົາ ແມ່ພໍ່ ຄຸນພໍ່ຄຸນແມ່ທີ່ຢູ່ປະເທດໄທນະ ອັນນີ້ຄືບ່າວນົງກະຂອບມົກຂອບໃຈ ຂອບພະຄຸນຫຼາຍໆ ພໍ່ແມ່ທີ່ເຊື່ອໝັ້ນໃນບ່າວນົງ. ບ່າວນົງກະໄດ້ມາເປັນສະພານບຸນໃຫ້ຄຸນແມ່ຄຸນຍາຍທີ່ຢູ່ປະເທດໄທເນາະ. ເອົາ ບັດນີ້ຊິໃຫ້ນ້ອງເພິ່ນອວຍໄຊອວຍພອນໃຫ້ຄຸນພໍ່ຄຸນແມ່ເນາະ. ນົບມືຂຶ້ນເດີ ຊິພາເວົ້າເດີ ເວົ້າຕາມອ້າຍເດີ. ຂອບມົກຂອບໃຈ ຂອບໃຈ ຄຸນແມ່ ຄຸນແມ່ ຄຸນແມ່ພັດ ຄຸນແມ່ພັດ ແລະ ຄຸນແມ່ໄທ ຄຸນແມ່ໄທ. ເວົ້າພ້ອມກັນຕິຫຳ? ເວົ້າໄວ້. ຄຸນແມ່ໄທ ຄຸນແມ່ໄທ. ເວົ້າພ້ອມກັນ. ທີ່ມອບເສື້ອຜ້າໃຫ້ ທີ່ມອບເສື້ອຜ້າໃຫ້ ຫຼານ ຫຼານ ຫຼານຂໍຂອບມົກຂອບໃຈ ຫຼານຂໍຂອບມົກຂອບໃຈ ໃຫ້ຄຸນແມ່ ໃຫ້ຄຸນແມ່ ແລະ ຄຸນຍາຍ ແລະ ຄຸນຍາຍ ທັງເບິດ ທັງເບິດ ທີ່ມອບເສື້ອຜ້າໃຫ້ ທີ່ມອບເສື້ອຜ້າໃຫ້ ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮ ສຸຂະພາບແຂງແຮງ ສຸຂະພາບແຂງແຮງ ຢ່າເຈັບຢ່າໄຂ້ ຢ່າເຈັບຢ່າໄຂ້ ໃຫ້ມັ່ງໃຫ້ມີ ໃຫ້ມັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ໃຫ້ອາຍຸຍືນຍາວ ໃຫ້ອາຍຸຍືນຍາວ ສາທຸ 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 ເອົາ ສາທຸສາມເທື່ອນະ. ຄຸນແມ່ກໍຂອບມົກຂອບໃຈອີກຄັ້ງໜຶ່ງເດີ. ບ່າວນົງກໍຖືວ່າມາເປັນສະພານບຸນໃຫ້ຄຸນແມ່ແຫຼະ ຖືວ່າຫຼາຍອີ່ຫຼີ. ອັນນີ້ກໍເປັນຂອງຜູ້ນ້ອຍ ອັນນີ້ກໍເປັນຂອງຜູ້ຍິງຜູ້ນ້ອຍ ຊື່ກ້ອຍເດ້ເນາະ. ໂດຍ ຊື່ກ້ອຍ ແລ້ວກໍໂຕນີ້ຊຸດໃຫຍ່ ເສື້ອໃຫຍ່ ເພິ່ນອາດຈະໃຫ້ລຸງໃຫ້ນ້າເພິ່ນກໍໄດ້ເນາະ. ແລ້ວກໍມີຊຸດແມ່ເພິ່ນ ໂຕນີ້ເປັນຊຸດແມ່ ຊຸດພີ່ນວນເນາະ ເພາະວ່າມື້ນີ້ເອື້ອຍນວນເພິ່ນບໍ່ຢູ່ ເພິ່ນໄປຫາໜໍ່ໄມ້ກັບລູກສາມຄົນ ທັງລູກນ້ອຍຄືຕາກແດດຕາກ ອັນນີ້ແຫຼະ ກໍບໍ່ຮູ້ຄືກັນເນາະ ເພື່ອເພິ່ນຊິມາ ບ່າວນົງກໍຊິໄປທຸລະແດ່ ພໍ່ແມ່ພີ່ນ້ອງ. ເອົ້າ ວັນນີ້ກໍຂອບມົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ. ວັນນີ້ຂໍກ່າວຄຳວ່າສະບາຍດີ ສະຫວັດດີຄັບ.